ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຄົນເນາະ, ມື້ນີ້ກໍມາພໍ້ກັບບ່າວພູມ Official ຄືເກົ່າເນາະ. ສຳລັບມື້ນີ້ເນາະ ບ່າວພູມກໍຊິມາຕາມແນວທາງເນາະ ໃຫ້ພີ່ນ້ອງເນາະ ສຳລັບຫວຍລາວເອັກຕາເນາະ ງວດວັນທີ 30 ເນາະພີ່ນ້ອງເນາະ, ກໍເບິ່ງນຳກັນເລີຍພີ່ນ້ອງ. ສຳລັບລາວເອັກຕາເນາະ ງວດທີ 30 ເນາະພີ່ນ້ອງ. ນີ້ເນາະ ສຳລັບລາວເອັກຕາງວດວັນທີ 30 ເນາະພີ່ນ້ອງເນາະ, ນີ້ໃຫ້ເດັ່ນ 8 ກັບ 9 ເນາະພີ່ນ້ອງເນາະ. ກໍມາເບິ່ງຜົນມັນອອກນຳກັນພີ່ນ້ອງບາດນີ້. ຜົນມັນອອກເນາະພີ່ນ້ອງເນາະ, ນີ້ເດີພີ່ນ້ອງ ມັນອອກຈາກຂ້າງບົນ 078 ຂ້າງລ່າງອອກ 98 ພີ່ນ້ອງ. ເປັນໃດພີ່ນ້ອງ ປັງກັນຢູ່ບໍ່ພີ່ນ້ອງນີ້? 98 ກໍມາຕົວກັບເນາະນີ້, 78 ກໍມາຕົວກັບພີ່ນ້ອງນີ້. ໂອ້ຍ ນີ້ເນາະພີ່ນ້ອງ ເກືອບແຕກສາມໂຕເນາະພີ່ນ້ອງເນາະນີ້. ກໍຖືວ່າປັງເນາະພີ່ນ້ອງເນາະ, ນີ້ຕົວເດັ່ນກໍມານຳກັນເນາະພີ່ນ້ອງ. ນີ້ກໍຖືວ່າປັງເນາະ, ເຂົ້າທັງບົນທັງລ່າງເນາະ, ເຂົ້າທີ່ຕົວລອງເນາະພີ່ນ້ອງເນາະ, ເພາະວ່າບ່າວພູມໃຫ້ເດັ່ນໄປທີ່ 9 ເນາະ, ເຂົ້າທີ່ຕົວລອງເນາະພີ່ນ້ອງ. ສຳລັບລາວເອັກຕາເນາະ ກໍຖືວ່າປັງເນາະພີ່ນ້ອງເນາະ. ເດັ່ນ 8 9 ກໍມາທີ່ 8 9 ເນາະພີ່ນ້ອງ. ກໍໄປກັນຕໍ່ເນາະພີ່ນ້ອງເນາະ, ບັດນີ້ງວດວັນທີ 31 ເດີພີ່ນ້ອງເດີ, ບັດນີ້ 31 ສຸດທ້າຍຂອງເດືອນແລ້ວເນາະພີ່ນ້ອງ, ສຳລັບລາວເອັກຕາເຮົາເນາະ. ໄປຕາມກັນຕໍ່ເລີຍພີ່ນ້ອງ ສຳລັບແນວທາງເນາະ. ດຽວບ່າວພູມຂໍອະນຸຍາດຂຽນກ່ອນເນາະພີ່ນ້ອງ. 31 ເດືອນ 3 ມີນາເນາະພີ່ນ້ອງເນາະ, ສຳລັບຫວຍລາວເອັກຕາເດີພີ່ນ້ອງເດີ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງບ່າວພູມ Official ເດີພີ່ນ້ອງເດີ, ຊ່ອງໃໝ່ເນາະ. ອັນນີ້ເປັນຊ່ອງສອງເນາະພີ່ນ້ອງ, ຊ່ອງໜຶ່ງກະບ່າວພູມກໍບໍ່ໄດ້ຄ່ອຍໄປລົງເນາະພີ່ນ້ອງ. ນີ້ ສຳລັບລາວເອັກຕາເນາະ, ນີ້ ສຳລັບຕົວເດັ່ນເນາະພີ່ນ້ອງ. ມາເບິ່ງນຳກັນເນາະ ບ່າວພູມໃສ່ເດັ່ນຕົວໃດພີ່ນ້ອງ. 72 3 ສຳລັບຕົວເດັ່ນເນາະພີ່ນ້ອງເນາະ ມື້ອື່ນເນາະ, ສຳລັບເດັ່ນລາວເອັກຕາມື້ອື່ນເດີພີ່ນ້ອງເດີ. 74 32 ສຳລັບເດັ່ນລາວເອັກຕາເນາະ ມື້ອື່ນເນາະ, ບ່າວພູມກໍໃຫ້ເດັ່ນໄປທີ່ 5 ກັບ 6 ເດີພີ່ນ້ອງເດີ. ນີ້ສຳລັບເດັ່ນມື້ອື່ນເນາະ, ນີ້ເດັ່ນ 5 ກັບ 6 ເນາະພີ່ນ້ອງເນາະ. ສຳລັບລາວເອັກຕາເຮົາເດັ່ນ 5 ກັບ 6 ເດີພີ່ນ້ອງເດີ. ນີ້ ຢ້ຳວ່າຕົວເລກກໍເປັນພຽງແນວທາງເນາະພີ່ນ້ອງເນາະ, ມີເຂົ້າແລ້ວກໍມີຫຼຸດເນາະ. ບາດນີ້ມາຈັບຄູ່ນຳບ່າວພູມເນາະ, ບາດນີ້ເທື່ອບ່າວພູມຈັບໃຫ້ມັນກໍບໍ່ມາເດີພີ່ນ້ອງເດີ. ສາຍຮູດສາຍວິ່ງກໍໄປຮູດໄປວິ່ງເອົາເດີພີ່ນ້ອງ. 57 58 9 60 61 62 ນີ້ເນາະພີ່ນ້ອງ. ສຳລັບລາວເອັກຕາເນາະ ກັນເບິ້ນພີ່ນ້ອງ 55 ກັບ 66 ເນາະ ຄືກັນເບິ້ນເນາະພີ່ນ້ອງເນາະ. ສຳລັບລາວເອັກຕາ ສຳລັບເດັ່ນເນາະ ເດັ່ນບ່າວພູມກໍໃຫ້ເດັ່ນ 5 ເນາະພີ່ນ້ອງ. ຢ້ຳວ່າຕົວເລກກໍເປັນພຽງແນວທາງເດີພີ່ນ້ອງເດີ, ມີເຂົ້າແລ້ວກໍມີຫຼຸດເນາະພີ່ນ້ອງເນາະ. 75 ສຳລັບຊຸດສາມໂຕເນາະພີ່ນ້ອງເນາະ, ເມັດດຽວເລີຍພີ່ນ້ອງ 275 ນີ້ເນາະ. ສຳລັບຄລິບນີ້ເນາະ ບ່າວພູມກະຝາກພີ່ນ້ອງໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວພູມ Official ເດີພີ່ນ້ອງເດີ. ສະບາຍດີຄັບ.